ເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຄືໃນທີ່ສຸດນະພີ່ນ້ອງເນາະ ກະຄືນ້ອງເບີຍເພິ່ນຂ້າມມາຈາກປາກເຊ ເພື່ອມາຫາຊ່າງບົວ ແລ້ວກະຊິມາຕັດຜົມເນາະພີ່ນ້ອງ ເພາະວ່າຜົມຍາວແລ້ວ ຫຼໍ່ແລ້ວ ເພິ່ນວ່າຜົມຍາວ ກະເລີຍຂ້າມມາຈາກປາກເຊເນາະ. ເພິ່ນຂ້າມມາຈາກປາກເຊເພື່ອຊິມາຕັດຜົມນຳຊ່າງບົວພີ່ນ້ອງເນາະ. ພີ່ນ້ອງເອີຍ ແຈ້ງວ່າ ເອົາ ແຈ້ງຢູ່. ໂອເຄນະພີ່ນ້ອງ ກ່ອນອື່ນບ່າວບົວກະຊິໄດ້ຕັດໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ເອົາແບບຂາວໆເລີຍເນາະ ຂາວໆ ບໍ່ ແບບໃຫ້ມັນຂາວ ໃຫ້ມັນຈັ່ງດົນຫັ້ນນະ ເພາະວ່າທາງນ້ອງເບີຍເພິ່ນກະຊິບໍ່ໄດ້ຢູ່ດົນຫັ້ນນະພີ່ນ້ອງ ເພິ່ນກະຊິຢູ່ປະມານມື້ສອງມື້ພັກຜ່ອນຢູ່ນີ້ເນາະ. ແຕ່ວ່າມີແຕ່ຈັກໜ້ອຍ ບ່າວບົວກະຊິໄດ້ແບ່ງໃຫ້ເຂົາຫັ້ນແຫຼະ ຫຼືວ່າຊິເອົາເບິດບໍ່ເຂົ້າຫັ້ນ? ບໍ່ດອກ ເພາະວ່າເຂົ້າຫັ້ນຢູ່ໃນເທິງເຮືອນບ່າວບົວເນາະ ບ່າວບົວຍັງບໍ່ທັນໄດ້ກິນພີ່ນ້ອງເອີຍ. ບ່າວບົວກະເກັບໄວ້ຢູ່ເຮືອນພີ່ນ້ອງເອີຍ. ແຕ່ວ່າຄັນນ້ອງເບີຍເພິ່ນຊິເອົາເມືອກິນ ບ່າວບົວກະຊິໃຫ້ພີ່ນ້ອງ ເພາະວ່າບ່າວບົວຍັງບໍ່ທັນໄດ້ກິນຫັ້ນນະ. ກະຊິປະມານນັ້ນພໍ່ແມ່ພີ່ນ້ອງເອີຍ. ເອົ້າ ມື້ນີ້ກະຊິເວົ້າເລື່ອງຕັດຜົມອີກພີ່ນ້ອງເອີຍ. ນ້ອງເບີຍຂ້າມມາຈາກປາກເຊເນາະ ແຕ່ວ່າເຮົາຊິຖາມທາງນ້ອງເບີຍເພິ່ນວ່າເພິ່ນຊິໄດ້ເມືອບ້ານປະມານຈັກມື້ເນາະ ຫຼືວ່າເພິ່ນຊິຢູ່ໄດ້ບໍ່ພີ່ນ້ອງເອີຍ. ຄິດວ່າຊິຢູ່ຫຼືຊິເມືອເວີຍ? ເບິ່ງສາກ່ອນ ບໍ່ມີເງິນກະຈຳເປັນຢູ່ຫັ້ນແຫຼະ. ອາໂຍ ກະມີເງິນ ບໍ່ມີເງິນກະເມືອ. ອໍ ສະແດງວ່າເພິ່ນບໍ່ໄດ້ໃຫ້ຄ່າລົດບໍ່? ໃຫ້ຢູ່ ພຽງແຕ່ໃຫ້ຄ່າລົດມາ. ອໍ ຄ່າລົດເມືອບໍ່ໄດ້ໃຫ້. ອໍ ພີ່ນ້ອງເອີຍ ກະສະແດງວ່າບໍ່ມີ ອີກຢ່າງຍັງຊິໄດ້ໄປເອົາໃບສຳໂນຢູ່ທ່າແຂກອີກ ກະຍັງເສຍເງິນຫຼາຍເຕີບອີກ. ໂອ້ ເພິ່ນຍັງຊິໄປເອົາອັນນ່າ ໃບສຳມະໂນພີ່ນ້ອງ ຢູ່ທ່າແຂກອີກ ນຳແມ່ເພິ່ນເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ໃນຊ່ວງນັ້ນເນາະ ກະຄືທາງນ້ອງເພິ່ນກະຄິດບໍ່ທັນຄືກັນ. ຄັນວ່າເຮົາໄປກັອບປີ້ໄວ້ ແລ້ວກະເອົາໂຕປອມໃຫ້ທາງແມ່ເນາະ. ແມ່ນ. ຫຼືວ່າເຈົ້າກະໄດ້ເນາະ ເອົາໂຕທີ່ເຮົາກັອບແລ້ວຫັ້ນນະ ມັນຈັ່ງສະດວກສະບາຍພີ່ນ້ອງເນາະ. ກະຄືທາງນ້ອງເພິ່ນວ່າກະບໍ່ໄດ້ຢູ່ດົນພີ່ນ້ອງ ຄິດວ່າຄັນວ່າເພິ່ນບໍ່ມີອັນນ່າ ເງິນຊິກັບໄປພຸ້ນຄືເກົ່າ ກະຊິໃຫ້ເພິ່ນເອົາເມືອເຂົ້າຫັ້ນແຫຼະ ເອົາເມືອເຂົ້າ ອັນນ່າ ເຂົ້າສານເນາະ ໃຫ້ເພິ່ນເອົາເມືອກິນພີ່ນ້ອງເອີຍ. ມີແຕ່ຕັດແລ້ວ ບ່າວບົວກະຊິໃຫ້ເພິ່ນເອົາເມືອ ຫຼືວ່າຈັ່ງໃດ? ແມ່ນ ແນວນັ້ນກະໄດ້. ເອົາປະມານຖ້ວຍສອງຖ້ວຍເນາະ. ໂດຍ. ບັດເບິ່ງໄປກ່ອນ ຖ້າວ່າຢູ່ດົນກະເອົາເມືອເບິດຫັ້ນແຫຼະພີ່ນ້ອງເອີຍ ບົວກະຊິໄປສົ່ງຄືນ. ແຕ່ວ່າທາງນ້ອງເບີຍເພິ່ນວ່າກະຢູ່ບໍ່ດົນເພິ່ນວ່າ ເພິ່ນກະຊິກັບມາຄືເກົ່າຫັ້ນແຫຼະ. ເພິ່ນເມືອນີ້ບໍ່ແມ່ນຫຍັງດອກ ມາຕັດຜົມ ພີ່ນ້ອງຄິດວ່າເນາະ. ສາເຫດເນາະພີ່ນ້ອງ ຄັນວ່າເພິ່ນຊິເມືອແທ້ ເພິ່ນກະຊິມາເອົາແທ້ນະ ໃບສຳມະໂນກະເອົາໄປທາງທ່າແຂກກະດີຄືກັນເນາະ ແຕ່ວ່າຄົນລະທາງເລີຍເນາະ ຫຼືວ່າໄປທາງດຽວກັນເນາະ? ຄົນລະທາງ ນະ ຄົນລະທາງພີ່ນ້ອງເອີຍ. ແຕ່ນາງເພິ່ນຊິມາຕັດຜົມນຳຊ່າງບົວໂຕນີ້ເນາະພີ່ນ້ອງ. ທາງນັ້ນເປັນໃດ ບໍ່ມີຮ້ານບໍ່? ມີຢູ່ ແຕ່ມັນໄກ. ເອີ ໄກເຕີບເນາະ ຢູ່ເມືອງເນາະ. ຢູ່ຕົວເມືອງພີ່ນ້ອງເອີຍ. ບ່າວບົວກໍຫາກໍມາແຕ່ຮັບນ້ອງເບີຍເພິ່ນ ແຕ່ວ່າທາງນ້ອງເບີຍເພິ່ນຢາກຕັດຜົມ ກໍເລີຍມາຕັດໃຫ້ນ້ອງເພິ່ນພີ່ນ້ອງເອີຍ. ຫາກໍມາແຕ່ພຸ້ນແຫຼະ ໄປຮັບນ້ອງເບີຍພຸ້ນ. ເອົາແບບຫຼໍ່ໆເລີຍບໍ່? ທຳມະດາກໍໄດ້ ທຳມະດາກໍໄດ້ເນາະ. ຕັດໃຫ້ຫຼໍ່ກໍບໍ່ຫຼໍ່ເນາະ. ບໍ່ຫຼໍ່ດອກ ຄົນບໍ່ຫຼໍ່ຄືເກົ່າ. ບໍ່ແມ່ນມັນເປັນນຳຜົມ ມັນເປັນນຳໜ້າພຸ້ນ. ຄັບ ເອົາ ພີ່ນ້ອງ ກະຄລິບນີ້ກະຢ່າລືມເປັນກຳລັງໃຈໃຫ້ບ່າວບົວແດ່ເດີພີ່ນ້ອງເອີຍ. ແກະລາຍບໍ່? ແກະເລີຍ ແກະເລີຍ ຈັດໄປ ຢ່າໃຫ້ເສຍກໍແລ້ວກັນ. ຄັນເປັນຊ່າງຄົນອື່ນ ຫຼືວ່າຮ້ານຄົນອື່ນນີ້ບໍ່ໄດ້ເປີດເດ້ພີ່ນ້ອງເນາະ ເພາະວ່າເຮົາປິດແລ້ວກໍຄືປິດພີ່ນ້ອງ. ແຕ່ວ່າອັນນີ້ບ່າວບົວກໍຮັກແພງນ້ອງຄືເກົ່າພີ່ນ້ອງ ຮັກແພງກັນພີ່ນ້ອງເອີຍ ກໍເລີຍຕັດຜົມເນາະພີ່ນ້ອງເນາະ. ຄັນວ່າຮ້ານອື່ນເຂົາບໍ່ໄດ້ເປີດເດ້ ປິດຄືປິດພີ່ນ້ອງ. ແຕ່ວ່າທາງບ່າວບົວອີ່ຕົນສົງສານນ້ອງເພິ່ນມາ ເພື່ອຊິມາຮອດ ມາແຕ່ປາກເຊມາຮອດບ້ານນີ້ກະ ແລ້ວກະບ່າວບົວໄປຮັບອີກເນາະ ກະຄ່ອນຂ້າງໄກແຮງພີ່ນ້ອງ ແລ້ວກະເມື່ອຍແດ່ພີ່ນ້ອງ. ກໍຄືບ່າວບົວກໍຕັດໃຫ້ນ້ອງຟຣີຄືເກົ່າຫັ້ນແຫຼະພີ່ນ້ອງ ຢ້ານຈັກໜ້ອຍວ່າພີ່ນ້ອງ FC ວ່າອັນນັ້ນເນາະ ບ່າວບົວກໍຕັດຟຣີຄືເກົ່າຫັ້ນລະເດີພໍ່ແມ່ພີ່ນ້ອງເອີຍ. ຈັກຂ້ອຍຊິແກະລາຍຫຍັງໃຫ້ເຈົ້າວະ. ໂອ້ ເອ້ ພີ່ນ້ອງ ຕອນນີ້ກະຄືສົມບູນຮຽບຮ້ອຍເນາະ ບ່າວບົວຕັດໃຫ້ ແກະລົງແກະລາຍໃຫ້ຮຽບຮ້ອຍແລ້ວພີ່ນ້ອງເອີຍ. ເອົາ ຊິປະມານນີ້ເນາະພີ່ນ້ອງ. ລູກຄ້າກຳລັງມາຫາພີ່ນ້ອງ. ເຫັນປາຈະລຸຍແມ່ນ ເປັນແນວໃດ ດີໃຈບໍ່? ໂດຍ. ເອົາ ພີ່ນ້ອງ ຊິປະມານນັ້ນເນາະ. ບ່າວບົວກໍຕັດໃຫ້ພ້ອມຮຽບຮ້ອຍເນາະ ເພິ່ນຂ້າມມາຈາກປາກເຊເນາະ ເພື່ອຊິມາເສີມຫຼໍ່ກັບຮ້ານຊ່າງບົວບາເບີຊັອບ ພີ່ນ້ອງເອີຍ. ບາເບີຊັອບ. ເອົາ ພີ່ນ້ອງ ກໍຊິປະມານນັ້ນເດີພີ່ນ້ອງເອີຍ. ທາງຫຼັງກໍມີມຸມອີກ ເອີເກີຍ ພີ່ນ້ອງ. ກະໂອເຄເນາະພີ່ນ້ອງ ກໍຄືທາງບ່າວບົວກໍໄດ້ຕັດຜົມໃຫ້ທາງນ້ອງເບີຍເປັນທີ່ຮຽບຮ້ອຍພີ່ນ້ອງເນາະ. ບ່າວບົວກໍມາແຕ່ໄປຮັບທາງນ້ອງເບີຍເພິ່ນພີ່ນ້ອງເອີຍ ໄປຮັບກໍເລີຍ ເພິ່ນກໍເລີຍຜົມຍາວ ເພິ່ນວ່າມື້ຮືເພິ່ນກໍຊິໄດ້ກັບມາປາກເຊຄືເກົ່າພີ່ນ້ອງເອີຍ. ກໍເລີຍບ່າວບົວກໍເລີຍໂອເຄວ່າຕັດໃຫ້ຊະເນາະ ວ່າບ່າວບົວກໍຊິບໍ່ໄດ້ເປີດຮ້ານພີ່ນ້ອງມື້ນີ້ເນາະ ຊິພັກຜ່ອນພີ່ນ້ອງເອີຍ. ແລ້ວກະທາງນ້ອງເພິ່ນກໍວ່າຢາກຕັດເນາະ ເພາະວ່າມັນຍາວພີ່ນ້ອງເອີຍ. ເພິ່ນຕັ້ງໃຈຊິມາຕັດຜົມນຳແດ່ ແລ້ວກະເພິ່ນຊິມາເອົາປຶ້ມສຳມະໂນພີ່ນ້ອງເອີຍ. ຫຼາຍໆຄົນກໍຖາມມາວ່າ ນ້ອງເບີຍເມືອເຮັດຫຍັງ ມາຢູ່ບໍ່ພີ່ນ້ອງເອີຍ. ກໍຄືທາງນ້ອງເບີຍເພິ່ນບໍ່ໄດ້ມາຢູ່ພີ່ນ້ອງ ເພິ່ນມາເອົາໃບບັດສຳມະໂນບໍ່ ປຶ້ມສຳມະໂນພີ່ນ້ອງ ເພິ່ນຊິເຮັດບັດປະຈຳຕົວ ຫຼືວ່າຫຍັງບໍ່ຮູ້ຄືກັນພີ່ນ້ອງ ກໍຊິປະມານນັ້ນແຫຼະເນາະ. ຄັນວ່າບັດສຳມະໂນນີ້ຕ້ອງໄດ້ເຮັດບັດປະຈຳຕົວພີ່ນ້ອງເນາະ ຫຼືວ່າເພິ່ນຊິເຮັດໃບຍົກຍ້າຍບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ ບໍ່ແນ່ໃຈຄືກັນວ່າເພິ່ນຊິເຮັດອີ່ຫຍັງພີ່ນ້ອງເອີຍ. ກໍຊິປະມານນັ້ນເດີພີ່ນ້ອງເອີຍ ບ່າວບົວ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວກັນຄືເກົ່າພຸ້ນພີ່ນ້ອງເອີຍ. ມື້ນີ້ກໍໄດ້ບ່າວບົວກໍເມື່ອຍໆແດ່ພີ່ນ້ອງເອີຍ ມາແຕ່ໄປຮັບນ້ອງເບີຍເພິ່ນພີ່ນ້ອງເອີຍ ກໍຊິເມື່ອຍໆແດ່ ກໍເລີຍມາຕັດຜົມອີກກໍເມື່ອຍໆພີ່ນ້ອງເອີຍ. ມື້ນີ້ກໍໄດ້ບໍ່ໄດ້ເປີດມາແຕ່ເຊົ້າໆ ພີ່ນ້ອງ ບໍ່ໄດ້ເປີດນະ ລູກຄ້າກໍມາຢູ່ພີ່ນ້ອງເອີຍ ແຕ່ວ່າທາງບ່າວບົວບໍ່ໄດ້ເປີດ ບໍ່ໄດ້ເປີດກໍເລີຍ ແຕ່ວ່າກໍຕັດບໍ່ໄດ້ເນາະ ກໍຄືນ້ອງສາຍເບີຍເພິ່ນຊິມາເສີມຫຼໍ່ພີ່ນ້ອງ ມັນກໍຕັດກັນບໍ່ໄດ້ພີ່ນ້ອງ ກໍເລີຍຕັດໃຫ້ພີ່ນ້ອງເອີຍ. ເອົານະພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງເອີຍ ບາຍບາຍ.